ຍ່າງໃຫ້ບໍ່ລົດນີ້ ໄດ້ບໍ່? ຈັກແລ້ວ ລອງເບິ່ງດູ. ຍ່າງໄປໂລດ. ນັ້ນແຫຼະ. ຕົກໃຈເດ້. ຈັບຫັ້ນ ບາດນີ້ກໍຍ່າງຂຶ້ນໄປເລີຍ. ໄປທາງໃດບາດນີ້? ຂ້າມໄປໂລດແຫຼະ. ຂ້ອຍກໍຂຶ້ນໂລດແຫຼະ ຂ້ອຍບໍ່ໄດ້ຢ້ານສ່ຳນີ້ນະ. ຮະ? ຕົກໃຈບໍ່? ໜຶ່ງ ສອງ ສາມ ປະມານສາມອັນ. ຂ້ອຍວ່າສີ່ຊະດອກເນາະ. ໂດຍ. ອໍ ຫ້ອງກັນແບບນີ້ເນາະ. ພີ່ນ້ອງເອີຍເນາະ ກັນຫ້ອງໜຶ່ງແບບນີ້. ຫ້ອງເຈົ້ານີ້ຊິຢູ່ຝັ່ງໃດ? ເອົາຝັ່ງໃດ? ຝັ່ງນີ້ບໍ່? ເອົາຢູ່ຝັ່ງນີ້ເນາະ. ໂດຍ. ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມນະພີ່ນ້ອງເນາະ. ເປີດພາບມາມື້ນີ້ພີ່ນ້ອງ ກະຢູ່ທີ່ເຮືອນນ້ອງຄຳເພິ່ນ ພີ່ນ້ອງເອີຍເນາະ. ຫຼັງຈາກທີ່ມື້ກ່ອນໆນະພີ່ນ້ອງ ມາແຕ່ບ້ານກໍໄດ້ເອົາເຂົ້າ ເອົາປີ້ງໄກ່ມາໃຫ້ເພິ່ນເນາະ. ເມື່ອວານນີ້ກໍບໍ່ໄດ້ເຂົ້າມາຫາເພິ່ນເນາະ. ທາງຊ່າງເພິ່ນກໍຍ້າຍລູກຕິ່ງນີ້ແຫຼະພີ່ນ້ອງເນາະ ລູກຕິ່ງເຮືອນນ້ອງຄຳເພິ່ນເນາະ. ເອົາ ເບິ່ງຊົມນຳກັນວ່າຊ່າງເພິ່ນກັ້ນຫ້ອງເຮືອນນ້ອງຄຳຈັກຫ້ອງ ພີ່ນ້ອງ ໄປເບິ່ງໄປຊົມນຳກັນ. ໂດຍ ພີ່ນ້ອງເອີຍເນາະ ໂອ້ ເພິ່ນຍ້າຍລູກຕິ່ງແລ້ວເບິດແລ້ວທາງນີ້ ພີ່ນ້ອງເອີຍເນາະ. ຝັ່ງທາງຂຶ້ນ ແລ້ວກະຍາວເລີຍເນາະ. ມຸມນີ້ ອໍ ມຸມນີ້ຍັງບໍ່ພໍພີ່ນ້ອງເນາະ ລູກຕິ່ງຍັງເຫຼືອຢູ່ ໜຶ່ງ ສອງ ສາມ ສີ່ ປະມານສີ່ອັນພີ່ນ້ອງເອີຍເນາະ. ບໍ່ສີ່ກໍຫ້ານີ້ແຫຼະ ປະມານນີ້ແຫຼະເນາະ. ເພິ່ນກະບໍ່ມາບໍ່ນີ້ ຫຼືວ່າຈັ່ງໃດເນາະພີ່ນ້ອງ? ມື້ນີ້ຄື ຮະ? ອໍ ລາວມາແລ້ວ ລາວໄປຊື້ຕະປູບໍ່? ໂອ້ ພີ່ນ້ອງເອີຍເນາະ ຫານ້ອງຄຳເພິ່ນກ່ອນເນາະ. ໂອ້ ເຮັດກິນຫຍັງເດ້ເນາະ? ໂອ້ ຝົນຊິຕົກມາເດ້ນີ້. ສະບາຍດີ. ໂດຍ. ໜຶ້ງເຂົ້າ. ໂດຍ. ເອົາ ຕອນເຊົ້າບໍ່ໄດ້ໜຶ້ງບໍ່? ໜຶ້ງບໍ່ຫຼາຍ ເພາະວ່າວານນີ້ເດ້ ໜຶ້ງບໍ່ຫຼາຍ. ໂດຍ ໜຶ້ງໜ້ອຍດຽວ. ບໍ່ແມ່ນ ອຸ່ນເຂົ້າເຢັນກໍເລີຍກິນໝົດເດ້. ອໍ ກິນຢາ ວັນນີ້ກໍໜຶ້ງໃໝ່. ໂດຍ. ຊ່າງມາແລ້ວເພິ່ນອອກໄປຊື້ຕະປູບໍ່? ໂດຍ. ເພິ່ນມາໃສ່ລູກຕິ່ງນີ້ນະ? ໂດຍ. ເມື່ອວານນີ້ລາວກໍມາບໍ່? ມາ. ມາລາວເຮັດຫຍັງເມື່ອວານ? ເຮັດນັ້ນແຫຼະ ໃສ່ຫຍັງກໍ ເຂົາເຈົ້າເວົ້າ ເກີຍມັນຫັ້ນເດ້ ລູກຕິ່ງ. ລູກຕິ່ງເກີຍ. ໂດຍ. ເມື່ອວານນີ້ຝົນຕົກບໍ່ທາງນີ້? ບໍ່ ບໍ່ໄດ້ຕົກ. ຢູ່ບ້ານພໍ່ຕູ້ 7 ປີເບິດມື້ເມື່ອວານ. ປາ ຕົກບໍ່? ຢູ່ບ້ານສະກີ. ໂອ້. ບໍ່ ວ່າຂ້ອຍຢູ່ພຸ້ນເບິດມື້ວ່າ. ຈ້ານະ. ແມ່ນ. ວ່າຝົນຕົກ. ຝົນບໍ່ໄດ້ຕົກ ແຕ່ຕອນແລງໆກັບແບບລົມມາແບບ ປໍ ແຮງເມື່ອວານນີ້. ໂດຍ. ເຂົາເຈົ້າມຸງຫຼັງຄາແທບຊິບໍ່ແລ້ວພີ່ນ້ອງເອີຍເນາະ. ໂດຍ. ກໍບໍ່ຮູ້ວ່າຕົກບໍ່ຍາມຄ່ຳໆຫັ້ນນະ ເພາະວ່າຂ້ອຍກໍອອກມາປະມານ 5 ໂມງປາຍໆ ອອກມາຈາກພຸ້ນພີ່ນ້ອງເອີຍເນາະ. ໂດຍ. ເກືອບ 6 ໂມງແຫຼະເນາະ. ບໍ່ຮູ້ວ່າຕອນກາງຄືນຕົກບໍ່ ຫຼືວ່າແນວໃດເນາະ. ແນວໃດ. ແຕ່ວ່າມື້ນີ້ຢາກຄຶ້ມໆເນາະ ຟ້າຮ້ອງຕຶງໆຢູ່ກີ້ນີ້ພີ່ນ້ອງເອີຍເນາະ. ໂດຍ. ສຽວກົ້ນວາບໆ ຈັກວ່າຊິອອກບໍ່ໄດ້ ບໍ່ຈັກ ບໍ່ເປັນຫຍັງດອກ ໃຫ້ມັນຕົກໂລດ. ຕົກແລ້ວມັນກໍແຫ້ງຄືເກົ່າເນາະ. ໂດຍ. ມັນກໍອອກໄດ້ຢູ່ພີ່ນ້ອງເອີຍເນາະ. ມັນບໍ່ໄດ້ວ່າອັນນັ້ນເກີນໄປຫັ້ນນະ ຄະແນນວ່າມັນບໍ່ໄດ້ຕົກເບິດມື້ເນາະ. ໂດຍ. ຕົກເບິດມື້ນີ້ຂ້ອຍກໍຍອມລະ ຂ້ອຍກໍຊິຫານີ້ແຫຼະ ປຸກກະຕ໊ອບນອນແຖວນີ້ແຫຼະຂ້ອຍ. ເນາະ ນ້ອງຄຳ. ໂດຍ. ຢາກໃຫ້ເຮືອນນ້ອງແລ້ວ ແລ້ວກໍຢູ່ນີ້ກໍໄດ້. ຮະ? ພັກຢູ່ນີ້ກໍໄດ້. ໂອ້ ບໍ່ໄດ້ດອກ. ເປັນຫຍັງ ນອນກະຕ໊ອບແລ້ວ ເຊົາຝົນຕົກກະເມືອ. ມັນບໍ່ ສົມມຸດວ່າມັນບໍ່ເຊົາແບບຕົກເບິດມື້ເດ້ ເອົາລົດຈັກອອກໄປສົ່ງເນາະ ໂດຍ ຍ້າຍຫຍັງເນາະ ໄດ້ ເອົາລົດໃຫຍ່ປະໄວ້ຢູ່ພີ້ ພີ່ນ້ອງເອີຍເນາະ ເພາະວ່າລົດໃຫຍ່ມັນ ລໍ້ມັນຟຣີແລ້ວມັນໄປບໍ່ໄດ້ເລີຍ ບໍ່ແມ່ນໂຟວິນ ພີ່ນ້ອງເອີຍເນາະ ໂດຍ ຂຶ້ນແຕ່ ຂຶ້ນເນີນນີ້ກໍພໍແຮງແລ້ວນະເນາະ ໂດຍ ແຕ່ແນມຝົນຕົກນະມັນລື່ນໄດ໋ ພີ່ນ້ອງເອີຍເນາະ ລື່ນ ລົດໄຖເຂົາເຈົ້າຍັງແບບ ໂອ້ ຍັງ ມື້ນັ້ນມາພໍ້ກັນຢູ່ຫັ້ນແຫຼະ ທາງລົງໝ່ອງຫັ້ນແຫຼະ ມັນເລີ່ມເປັນໂຊກໝົດແລ້ວເນາະ ໂດຍ ນ້ຳມັນເຊາະຫຼາຍຫັ້ນນະ ໂດຍ ພີ່ນ້ອງ ອໍ ຕໍ່ໄປແຮ່ງຊິກວ່ານີ້ ເຂົາວ່າ ຄັນແນມຝົນຕົກດູເນາະ ໂດຍ ມັນຊິແບບ ນ້ຳມັນ ເປັນຮ່ອງເລີຍ ມັນເປັນຄອງໄຫຼລົງເລີຍ ພີ່ນ້ອງເອີຍເນາະ ໂດຍ ແມ່ຕູ້ໄປໃສສາວຄຳ? ໄປຫາໜໍ່ໄມ້ ຫາໜໍ່ໄມ້ອີກແລ້ວ ໂດຍ ເພິ່ນຫາໄປຂາຍເດ້ ໄປ ຂຶ້ນມາເບິ່ງພີ້ ເຈົ້າຂຶ້ນໄດ້ບໍ່ເຮືອນເຈົ້າ? ຂຶ້ນບໍ່ໄດ້ແລ້ວ ເດ້ ຫາຂຶ້ນຕາມມັນນັ້ນນະ ຂຶ້ນທາງໃດ? ນັ້ນນະ ທີ່ວ່າເພິ່ນຕອກມ້ຽນນະ ນະ ໂຕຕອກມ້ຽນນະເດ້ ຂຶ້ນໄປຍ່າງເລາະເບິ່ງດູ ໂອ້ ກັ້ນສອງຫ້ອງເນາະ ເຮືອນເຈົ້າເນາະ ໂດຍ ຫ້ອງລູກສາວໜຶ່ງ ຫ້ອງແມ່ໜຶ່ງເນາະ ຫ້ອງອີ່ແມ່ ອໍ ຫ້ອງແມ່ເຈົ້າຫ້ອງໜຶ່ງ ຫ້ອງເຈົ້າກັບລູກສາວຫ້ອງໜຶ່ງເນາະ ໂດຍ ຄິດວ່າເອົາໃຫ້ລູກສາວ ຈະເບິ່ງຊິຢູ່ ໂອ້ ຜ້າດັງມາເລີຍ ເຫັນບໍ່ພີ່ນ້ອງ ນີ້ ຂຶ້ນນີ້ກໍໄດ້ນີ້ ຄັບ ຍ່າງຂຶ້ນໄປໂລດນີ້ ໄດ້ບໍ່? ຈັກແລ້ວ ລອງເບິ່ງດູ ຍ່າງໄປໂລດ ນັ້ນແຫຼະ ຕົກໃຈເດ້ ຈັບຫັ້ນ ບັດນີ້ກໍຍ່າງຂຶ້ນໄປເລີຍ ໄປທາງໃດບັດນີ້? ຂ້າມໄປໂລດແຫຼະ ຂ້ອຍກໍຂຶ້ນແລ້ວ ຂ້ອຍບໍ່ໄດ້ຢ້ານສ່ຳນີ້ນະ ຮະ ຕົກໃຈບໍ່? ຢ່າຕົກໃຈ ນີ້ ບໍ່ພໍເນາະ ຫາກໍຂຶ້ນມານະອັນນີ້ ໂດຍ ໂອ້ ໂອ້ ຍັງເຫຼືອຢູ່ອັນໜຶ່ງຫະ ລູກຕິ່ງນະ ແຕ່ວ່າກໍບໍ່ໜ້າຊິພໍ ຂ້ອຍວ່າ ບໍ່ພໍເນາະ ຍັງອີກຈັກອັນ? ຍັງຢູ່ປະມານສາມອັນ ໂດຍ ເບິ່ງນີ້ເດ້ ລາວຂີດແມ່ນຢູ່ເດ້ນີ້ ແມ່ນບໍ່? ລາວຂີດແມ່ນນີ້ ໂດຍ ອັນໜຶ່ງ ແມ່ນຫັ້ນແຫຼະ ໜຶ່ງ ສອງ ສາມ ປະມານສາມອັນ ຂ້ອຍວ່າສີ່ຊະດອກເນາະ ໂດຍ ອໍ ຫ້ອງກັນແບບນີ້ເນາະ ພີ່ນ້ອງເອີຍເນາະ ກັນຫ້ອງໜຶ່ງແບບນີ້ ຫ້ອງເຈົ້ານີ້ຊິຢູ່ຝັ່ງໃດ? ເອົາຝັ່ງໃດ? ຝັ່ງນີ້ບໍ່? ເອົາຢູ່ຝັ່ງນີ້ເນາະ ໂດຍ ແລ້ວກໍກັ້ນໝ່ອງນີ້ເລີຍ ກັ້ນໝ່ອງນີ້ເລີຍເນາະ ໂດຍ ເອົ້າ ບໍ່ແມ່ນປະໃຫ້ຄົນແຍ່ຂຶ້ນມາບໍ່? ເຮົາກໍວ່າຢູ່ ປ່ອງໃຫຍ່ ຕ້ອງຜ່າໄມ້ຊະແຫຼະນີ້ ມັນປ່ອງໃຫຍ່ໂພດ ໂດຍ ເນາະ ໂດຍ ເພາະວ່າມັນ ໂອ້ ພີ່ນ້ອງເອີຍເນາະ ໄມ້ມັນຮາວບໍ່ ຫຼືແນວໃດ? ຂ້ອຍວ່ານັ້ນ ໂຕນີ້ນັ້ນ ຫຍັບມາອີກໜ້ອຍໜຶ່ງກໍໄດ້ເນາະ ອັນໂຕນີ້ ຈັກແລ້ວນຳລາວ ບໍ່ຍາກດອກ ມີຢູ່ນີ້ ຜ່າຊະໂລດລະ ມັນເກີນເນາະ ປ່ອງກໍໄດ້ ມັນໃຫຍ່ເກີນ ຄະແນນມັນ ໂດຍ ຄະແນນມັນນ້ອຍໆ ບັດນີ້ຍັງໄຄເນາະ ໂດຍ ບໍ່ວ່າກໍສ່ຳນີ້ກໍໄດ້ເນາະ ແມ່ນໆໆ ສ່ຳນີ້ກໍໄດ້ ອັນນີ້ມັນຫ່າງໂພດນີ້ ຈັກ ໂດຍ ຈົ່ງແມ່ນໃຫ້ຜູ້ບ່າວແຍ່ສາວຄຳບໍ່ ແນວໃດ? ອໍ ປ່ອງອຽມເນາະ ປ່ອງອຽມນີ້ ມີສອງທາງ ມີມຸມນີ້ ແລ້ວກໍມຸມນີ້ ເປີດມາປຶບ ເປີດມາກໍເຫັນປາໝິກເລີຍເນາະ ອໍ ບັດລົມນີ້ບໍ່ຢ້ານມັນລົ້ມໃສ່ເຮືອນບໍ່ ຕົ້ນໝິກນີ້? ບໍ່ລົ້ມດອກ ເພາະວ່າປີໜ້າເຂົາກໍຕັດ ມັນແກ່ນເນາະ ໂດຍ ເຂົາເຈົ້າ ປີໜ້າເຂົາເຈົ້າກໍລົງມືຕັດແຫຼະເນາະ ໂດຍ ທາງອ້າຍນ້ອງຄຳເພິ່ນເນາະ ປູກຕ້ອງວ່າ 6 ປີແຫຼະ ປູກໄມ້ໝິກນີ້ມັນກະໃຊ້ເວລາດົນເນາະ ກວ່າຊິໄດ້ເງິນເນາະ ໂດຍ ແຕ່ວ່າມັນກະຄຸ້ມບໍ່? ມັນຄຸ້ມຫັ້ນແຫຼະເນາະ ເຂົາເຈົ້າຈັ່ງປູກເນາະ ໂດຍ ຄຸ້ມຫັ້ນແຫຼະ ເຂົາເອົາເງິນເດືອນກໍແຕ່ລະເທື່ອກໍ 10 ປາຍລ້ານພຸ້ນໃດ໋ 16 ລ້ານ ຕີງບໍ່? ຕີງເນາະ ບໍ່ປານໃດ ກໍທຳມະດາຢູ່ ມັນເສົາມັນໃຫຍ່ເດ້ ຕົ້ນມັນໃຫຍ່ ເຮືອນເຈົ້າມັນບໍ່ປານໃດດອກ ມັນ ຕໍ່ໄປເຈົ້າກໍເຮັດເຮືອນຄົວ ເຈົ້າກໍນັ້ນແຫຼະ ເກາະອອກໄປ ເຈົ້າກໍ ມັນກໍແໜ້ນແຫຼະ ຊິເປັນຫຍັງ ເຮືອນປະຕູ 7 ປີມຸງແລ້ວເດ້ ແລ້ວແຫຼະ ຍັງເຫຼືອແຜ່ນໜຶ່ງ ໄຄແລ້ວ ຍັງເຫຼືອແຜ່ນໜຶ່ງ ຍັງບໍ່ໄດ້ອັນນະ ຍັງບໍ່ໄດ້ຕອກ ແລ້ວກໍຕົວລົບເນາະ ຄະແນນວ່າລົບ ແລ້ວກໍຈົບ ໂດຍ ຄືຮຽບຮ້ອຍເຮືອນລາວ ໂດຍ ເຈົ້າເຫັນຢູ່ບໍ່ໃນຄລິບ ຂ້ອຍເບິ່ງຢູ່ບໍ່? ບໍ່ໄດ້ເຂົ້າເບິ່ງຮອດຄລິບ. ໄດ້ເຂົ້າ. ຫ້ອງນີ້ປະໃຫ້ຕູ້ເພິ່ນເນາະ. ໂດຍ. ປະໃຫ້ຕູ້ ຈັກຊື່ແນວໃດ ລືມຊື່ແລ້ວແຫຼະ ແມ່ເຖົ້າຄຳ. ຊື່ແມ່ນະ. ຊື່ ບໍ່ ຊື່ລອຍໄດ໋ແຕ່ກີ້. ແມ່ຕູ້ລອຍ. ໂດຍ. ອໍ ຊື່ອີແມ່ແທ້ນະ ຊື່ແຕ່ລາວຍັງນ້ອຍ. ຊື່ລອຍບໍ່ລາວ? ໂດຍ. ໃຫ້ຕູ້ລອຍຢູ່ທາງນີ້ພີ່ນ້ອງເນາະ. ໄດ້ຊົງຢູ່ ເຮືອນລາວກໍໄດ້ ມັນກໍສູງພີ່ນ້ອງເນາະ. ຖືວ່າບໍ່ຢ້ານພີ່ນ້ອງເນາະ ບໍ່ຢ້ານໂຈນຢ້ານຂະໂມຍ. ແຕ່ເຂດນີ້ບໍ່ປານໃດດອກເນາະ ເລື່ອງຂະໂມຍເນາະ. ໂດຍ ຄືຕີງເນາະ. ຮະ? ຕີງ. ໃສ? ຕີງດຶກ ໆ. ເຮັດຫຍັງຕີງດຶກ ໆ? ອັນນີ້ນະ. ອັນນີ້ ເຮືອນນັ້ນນະ ເຈົ້າຍ່າງແຮງກວ່າຊ່າງ. ເຮືອນເຈົ້າຕີງບໍ່? ໃສ? ຮະ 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 ໄວ້ຕົກເຕັກ. ໃສ? ບໍ່ກົວ ທຳມະດາແຫຼະຊ່ຳນີ້. ເຮືອນນ້ອງໄຊແຮງບໍ່ໄດ້ເວົ້າ. ເຮືອນນ້ອງໄຊແຮງກວຍບັກແຮງນະ. ນ້ອງໄຊຈົນຢ້ານ ເວລາຍ່າງນະ. ມັນໂອດເອດໂອດເອດເດ້. ໂດຍ. ເວລາເຮົາຍ່າງນີ້ມັນຊິຢຸດ ຢຸດ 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 ພີ່ນ້ອງເນາະ. ມັນສັ່ນເນາະ. ນອນກາງຄືນມັນເຮືອນສູງ ລົມມານີ້ ຈັກວ່າບໍ່ຢາກນອນຊ້ຳບໍ່ຈັກ ເຂົາວ່າຢ້ານເນາະ. ໂດຍ. ແມ່ນບໍ່? ຢ້ານຫັ້ນແຫຼະ. ເປັນແນວໃດ? ຮະ ທຳມະດາຢູ່. ຍ່າງແຮງຫຼາຍກັນໄດ້ກັນນະ. ຫື? ຍ່າງແຮງຫຼາຍກໍຢ້ານບໍ່? ຢ້ານຫັ້ນແຫຼະ. ໂອ້ ມຸມນີ້ກໍໃສ່ຄືກັນລະຫວານີ້ ນີ້. ໃສ່ຫັ້ນແຫຼະ. ບໍ່ພໍຫຼາຍອັນຢູ່ນີ້. ໂດຍ. ເບິ່ງ ສາມ ສີ່ ຫ້າ ປະມານສີ່ຫ້າອັນ ຫົກອັນພຸ້ນ ນ້ອງຄຳເອີຍ. ໂດຍ. ປາຜະໜັກຫຼາຍອີ່ຫຼີເຮືອນເຈົ້າເນາະ. ໂດຍ. ແບບວ່າປາຫ້ອງໂລ່ງຂະໜາດເລີຍ. ເຈົ້າບໍ່ຢ້ານຝົນສາດເຂົ້າບໍ່? ກໍບໍ່. ຮະ? ຕອນນັ້ນກໍຊິອ້ອມແລ້ວວ່າ. ໃຊ່ ບໍ່ໄດ້ອ້ອມ ນີ້ຊິແຕ່ງອັນນັ້ນຊື່ໆນີ້ ແຕ່ງອັນນີ້ໃສ່ເດ້. ເຮັດແນວນີ້ເລີຍ. ເອົາລົງມາເດ້ ເອົາລົງມາແລ້ວກໍແຕ່ງໃຫ້ມັນງາມເດ້ນີ້. ເອົາໝ່ອງນີ້ເນາະ ມັນກໍບໍ່ໜ້າຊິສາດເຂົ້າຫຼາຍປານໃດດອກ ຫາກບໍ່ແນ່ເດ້ຝົນນະ. ເຮົາກໍວ່າ ຍາມຝົນນະ. ໂດຍ. ຄັນຝົນມາທາງພຸ້ນແຮງແລ້ວເລີຍ. ເຈົ້າມັກແບບນີ້ບໍ່? ຊົງ ນີ້ ເອົາແບບນີ້ກໍໄດ້ນະ. ແບບນີ້ກໍໄດ້ບໍ່? ແບບນີ້ກໍໄດ້ເນາະ. ໂດຍ ກໍງາມ. ກໍຄືໝ່ອງນີ້ນີ້ ຄືແບບຊິໃສ່ອັນ ເຮັດເປັນລະແນງເບິດນີ້ພີ່ນ້ອງເນາະ ລະແນງ ລະແນງ ລະແນງເບິດເລີຍນີ້. ເຮືອນນ້ອງຄຳເພິ່ນນີ້ເນາະ. ປ້າ ພາກັນຂຶ້ນມາແລ້ວບາດນີ້ເນາະ. ສະບາຍດີ. ສະບາຍດີ. ສະບາຍດີອີ່ຫຼ້າ ດູດີ. ສະບາຍດີ. ໂດຍເນາະ ນ້າບ່າວມີຂະໜົມມາໃຫ້ຢູ່ ຢູ່ລົດພຸ້ນເນາະ ຄິດວ່າບໍ່ຢູ່ຊະດອກ. ບັດລົງໄປຈັ່ງເອົາເນາະ. ພີ່ນ້ອງເອີຍເນາະ ຄືແບບນີ້ເລີຍເນາະ ແບບຊິໃສ່ແບບອັນໄມ້ລະແນງເນາະ ຄຳເນາະ. ໂດຍ ເຈົ້າເຫັນບໍ່ເຮືອນອັນສາວມອນນະ? ບໍ່ເຫັນ. ຊົງດຽວກັນແຫຼະກັບເຮືອນເຈົ້າ ເພິ່ນຊິໃສ່ໄມ້ລະແນງ ແບບບໍ່ໄດ້ແມ່ນໄມ້ລະແນງດອກ ເປັນຜາຫັ້ນແຫຼະພີ່ນ້ອງເນາະ ເປັນຜາ ຜາ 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 ແລ້ວກະເພິ່ນກະຊິແຕ່ງ ຖ້າເບິ່ງນຳກັນ ບັດເພິ່ນເຮັດ ອະທິບາຍບໍ່ຖືກຄືກັນ ເພາະວ່າເຈົ້າບໍ່ເບິ່ງ ເຈົ້າບໍ່ໄດ້ເບິ່ງຄລິບລາວເດ້ ບໍ່ໄດ້ເບິ່ງ ຄລິບໃຜ? ຄລິບລຸງເຮີມ? ຄລິບອັນນ່າ ສາວມອນເດ້ ເຮືອນສາວມອນນະ. ໂອ້. ຄລິບໃຜກໍມີ. ມີບໍ່? ຄລິບຂ້ອຍກໍມີ ຄລິບລຸງເຮີມກໍມີ ຄລິບທີມງານຂ້ອຍຫັ້ນແຫຼະ ມີເບິດ. ຄືວ່າແລ້ວເນາະ ບໍ່ຮູ້. ກໍຄືຫ້ອງນີ້ເນາະ ໝ່ອງນີ້ໂລ່ງເນາະ. ໂດຍ. ເພິ່ນກໍຊິ ເວລາຮ້ອນໆ ເພິ່ນກໍຊິອອກມານອນເຢັນຢູ່ນີ້ແຫຼະພີ່ນ້ອງເນາະ. ໂດຍ. ເຮືອນພໍ່ຕູ້ເຈັດປີນີ້ຊິເປັນໂຕ L. ໂຕ L. ແມ່ນ ໂຕ L ແບບມີຫ້ອງດຽວປຶບ ສົມມຸດຂຶ້ນມາແຕ່ຫັ້ນເນາະ. ໂດຍ. ມາແຕ່ຫັ້ນແລ້ວກະຍະ ເພາະວ່າມັນມີປະຕູນີ້. ໂດຍ. ປະຕູຢູ່ໝ່ອງນີ້ເລີຍ ເປີດປະຕູມາປຶບ ແລ້ວກະຍ່າງ ມັນເປັນໂລ່ງເບິດເລີຍໝ່ອງນີ້. ໂດຍ. ໂລ່ງ ແລ້ວກະຍ່າງ ແລ້ວກະເຂົ້າມາປຶບ ແລ້ວກະຊິເປັນ ເພາະວ່າເຮືອນລາວຊິຊົງຍາວເນາະ. ມັນບໍ່ຄືກັນກັບເຮືອນເຈົ້າ. ນີ້ສົມມຸດວ່າຂຶ້ນມາແຕ່ປະຕູ ຍ່າງມານີ້ ເອົາ ຍ່າງມາແບບນີ້ນີ້ ນ້ອງຄຳ. ໂດຍ. ຍ່າງມາປຶບ ແລ້ວກະມີປະຕູໃຫຍ່ນີ້ໝ່ອງນີ້. ອໍ. ປະຕູໃຫຍ່ບານໜຶ່ງ ແລ້ວກະເປີດປຶບ ແລ້ວກະຍ່າງໄປເລີຍ. ຍ່າງໄປເລີຍ. ແມ່ນ ຍ່າງໄປແລ້ວກະເຂົ້າຫ້ອງ. ໂດຍ. ປຶບ ຫ້ອງຢູ່ຝັ່ງນີ້. ໂອ້. ຝັ່ງນີ້ນະຊິເປັນລະບຽງ. ໂດຍ. ລະບຽງບ່ອນຄອຍທາງວ່າຊັ້ນຊະ. ໂດ ໃຫ້ລາວຄອຍທາງ ເບິ່ງທາງເບິ່ງຫຍັງ ເບິ່ງແບບນີ້ພີ່ນ້ອງເນາະ ເຮືອນລາວ. ໂອ້ ຄະແນນວ່າຫັນໜ້າອອກທາງນີ້ແຮງຄັກ ເຮືອນລາວນະ ງາມ. ໂດຍ. ເພາະວ່າຊົງນະ ມັນຊິແບບນີ້ເນາະ ມຸງແບບນີ້ ມຸງແບບນີ້ ແບບນີ້ ຊົງຈັ່ວເດ້. ໂດຍ. ມຸງຊົນກັນ. ໂດຍ. ຖ້າຫັນໜ້າອອກທາງແບບນີ້ ໂອ້ ສຸດຍອດພີ່ນ້ອງເນາະ ມຸງໃຫ້ປຶບໆ ແບບນີ້ເນາະ. ໂດຍ. ຖືວ່າແຮງສຸດຍອດພີ່ນ້ອງເນາະ. ອັນນີ້ແບບຫັນເຂົ້າແບບນີ້ ຫັນເຂົ້າປ່າແບບນີ້. ໂອ້ ເຮືອນລາວ ເຮືອນລາວນະ. ແມ່ນ ຟາກນີ້ກໍຊິເປັນແບບ ເປັນພູ ເປັນພູເບິດເລີຍແຖວນີ້ ພູຍາວເລີຍເນາະ. ໂດຍ. ໂອ້ ວິວດີເດ້ ໝ່ອງເຮືອນລາວນະ ຖືວ່າໂອເຄເດ້ ສຸດຍອດແລ້ວ. ເຮືອນນ້ອງຄຳກັບ ຖ້າເບິ່ງນຳກັນພີ່ນ້ອງເນາະ ບັດເພິ່ນມຸງແລ້ວ ຂ້ອຍຄິດວ່າເພິ່ນມຸງແລ້ວແລ້ວດາ. ຍັງ. ຂ້ອຍເຂົ້າມາມື້ນີ້ວ່າແລ້ວແລ້ວວ່າ ແລ້ວພັດວ່າຍັງບໍ່ແລ້ວ ເພິ່ນໃສ່ລູກຕິ່ງພີ່ນ້ອງເອີຍເນາະ. ຍ້າຍລູກຕິ່ງ ເພິ່ນຍ້າຍເມື່ອວານນີ້ບໍ່ ຝັ່ງນີ້ ຫຼືວ່າ ໂດຍ ແມ່ນແລ້ວ. ຍ້າຍເມື່ອວານນີ້ພີ່ນ້ອງ. ໂດຍ. ແມ່ນເບິດເລີຍເນາະ. ຕອນອັນນັ້ນ ຝັ່ງນັ້ນຕອນເຊົ້າບໍ່? ໂດຍ. ອໍ ຕອນເຊົ້າ ແລະ ອັນນີ້ຕອນເຊົ້າຄືກັນ. ໂດຍ. ເປັນຈັ່ງໃດເຮືອນ ໂອເຄຢູ່ບໍ່? ໂດຍ ໂອເຄ. ຮະ? ໂດຍ. ອ້າວ. ຍັງບໍ່ໂອເຄປານໃດ ຢາກມຸງໃຫ້ມັນແລ້ວ ຢາກຢູ່ຝົນຕົກ. ອໍ ຢາກມຸງໃຫ້ມັນແລ້ວ. ໂດຍ ແຕ່ວ່າກໍໂອເຄແລ້ວ ຊ່ຳນີ້ ຊ່ຳນີ້ກໍ ຂອບໃຈ. ໂດຍ. ຊ່ຳນີ້ກໍໄດ້ຫຼາຍເປີເຊັນເຕີບແລ້ວນີ້ເນາະ. ໂດຍ. ເພາະວ່າໂຄງກໍແລ້ວແລ້ວ ລູກຕິ່ງກໍຍ້າຍໃກ້ຊິແລ້ວແລ້ວ ບໍ່ແມ່ນລາວໄປຊື້ລູກຕິ່ງນຳບໍ່ຈັກ. ຈັກແລ້ວ ບໍ່ຮູ້. ລາວອອກໄປແຕ່ດົນແລ້ວ. ຫາກໍອອກໄປບາງຢ່າງນີ້ເດ້. ອໍ. ພໍດີລາວອອກໄປຈັກໜ້ອຍ ພໍດີອ້າຍເຂົ້າມາເດ້. ຄືບໍ່ພໍ້ກັນເນາະ. ຫັ້ນລາວໄປທຳໄມ? ບໍ່ພໍ້ກັນຕິກັບລາວ. ສີ່ແຍກຫັ້ນແຫຼະ ບາງເທື່ອກໍອ້າຍເຂົ້າມາເດ້. ໂດຍ. ບໍ່ໄດ້ພໍ້ກັນໄດ໋ກັບຂ້ອຍ. ໂດຍ. ບໍ່ເຫັນລາວເລີຍພີ່ນ້ອງເນາະ. ເອົ້າ ມືດຄຶ້ມພີ່ນ້ອງເອີຍເນາະ ຝົນ ຝົນຕົກ ກຳລັງຈະມາອີກແລ້ວເນາະ. ໂດຍ. ໄປລົງຊະເຮົາບັດນີ້. ໄປລົງຊະ. ລົງໄປຂ້າງລ່າງກ່ອນ. ລະວັງໄດ໋ ມາເຫຼັກເຕັກເຕົ້າລົງນີ້ ເຮັດເອົາໄດ໋ນີ້. ອໍ ຈັບຫັ້ນ ຈັບດີໆເດີ. ໂອ້ ເຮືອນສູງຄັກອີ່ຫຼີນີ້. ເປັນກວ່າຕົກໄປ. ບໍ່ແມ່ນ 2 ແມັດປາຍພຸ້ນຈັກ ຈາກໜ້າດິນມາໝ່ອງຂ້າງມັນນະ. ໂອ້ຍ ຈະແມ່ນລົງ. ເຈົ້າຊິລົງໄດ້ບໍ່ນີ້? ເດັດບາດນີ້. ອັນ ດູດີ ລົງເລີຍ ຢາກແບບນັ້ນ. ສາວຄຳຢ້ານ. ຢ້ານແຫຼະ. ເດັດລົງບາດ. ລົງໄດ້ ໄດ້ຢູ່. ຂ້ອຍກໍລົງໄດ້ຄືກັນ. ສູງ. ເດ້ພີ່ນ້ອງເນາະ. ເອົາຂະໜົມໃຫ້ເດັກນ້ອຍກ່ອນເນາະ. ໃສ່ເບິ່ງ ພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍເນາະ ໃຫ້ເພິ່ນແບ່ງກັນ ອັນນີ້ແບ່ງກັນເດີ. ເອົາ ໂດຍ ເອົາແບ່ງກັນເດີ ແບ່ງກັນກິນເດີ. ສົບປາກໃຫຍ່ພີ່ນ້ອງເອີຍເນາະ ມັນເປັນຂະໜົມອັນນ່າ ຟັນໂອ ນີ້ມັນມີສົບມັນຢູ່ ເຫັນບໍ່? ເຈົ້າກໍແບ່ງກັນ ມີຈັກຄົນແບ່ງກັນເດີ. ນ້ອງນ້ອຍພີ່ນ້ອງເນາະ ນ້ອງດູດີ ໃຊ້ແຂ້ວຫາເບິ່ງດູ. ໂອ້ ປົ່ງແລ້ວເດ້ເນາະ ປົ່ງແລ້ວ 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 ງາມແລ້ວ. ແກະເບິ່ງດູ ແຊບບໍ່? ແກະກິນລອງເບິ່ງດູ ຂະໜົມໄທເດ້ນີ້ ແກະເປັນບໍ່? ເອົາແຂ້ວໂລດ ແຂ້ວໂລດ. ໂອ້ ເປັນຢູ່ຊັ້ນເນາະ. ເອົາ ຫຼົ່ນລະ ເອົາໄປໃຫ້ອັນນ່າ ນ້ອງເພິ່ນ ເພິ່ນນັ້ນນຳ ເອົາໃຫ້ ຈັກຄົນຢູ່ນັ້ນນີ້? ໂອ້ ສະບາຍດີ ສະບາຍດີເດີ. ໂດຍ ປ້າ ສານຕິບເຂົ້າ ພີ່ນ້ອງເອີຍເນາະ. ເປັນທຸກຢ່າງເນາະ ເຈົ້າເນາະ. ເກັ່ງ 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 ພີ່ນ້ອງເອີຍເນາະ. ຖ້າໃຜຢາກຮຽນນີ້ ມາຮຽນນຳລາວໄດ້ ພີ່ນ້ອງເນາະ. ຮຽນໂລດ ຮຽນໂລດ. ຈັກລາຍນີ້ອ້າຍ? ນີ້ຮະ. ໂດຍ. ມີສອງລາຍ. ສອງລາຍບໍ່? ລາຍນອນ ລາຍຢືນ ນີ້ລາຍນອນ. ລາຍນອນ ລາຍຢືນ ລາຍ ພີ່ນ້ອງນີ້ເນາະ. ແບບນີ້ເລີຍເນາະ ບໍ່ໄດ້ກໍໄປຍ້ອມສີເນາະ ອ້າຍເນາະ. ຄະແນນວ່າໃຜຢາກຍ້ອມເນາະ. ປົກກະຕິ ຖ້າໃຜຢາກຍ້ອມຫວາ. ໃຜຢາກຍ້ອມກໍຍ້ອມເອົາ. ໄມ້ແບບ ຄືຊິຢູ່ດົນຢູ່ໄມ້ອັນນີ້ເນາະ ເຮົາວ່າເນາະ. ແບບມັນຕ້ອງເລົາໃຫ້ມັນງາມໆ ອີ່ຫຼີເດ້ ພີ່ນ້ອງ. ລາວແບບ ຈັກແລ້ວກໍເລົາ ລະອຽດ ກ້ຽງງາມ ພີ່ນ້ອງເອີຍເນາະ. ທາງອ້າຍລາວກໍເກັ່ງໄດ໋ ຮຽນເອົາບໍ່ນະ? ຮະ ບໍ່ຢາກເປັນບໍ່? ບໍ່ຢາກ ຮະ? ຢາກເປັນ ບໍ່ຢາກເປັນບໍ່ ສານຕິບເຂົ້າ? ບໍ່ຢາກເປັນ ຢ້ານບໍ່ເປັນເຂົາເນາະ ມັນຍາກບໍ່? ຍາກ. ໄດ້ອາຊີບເດ້ເຂົາວ່າ ຄະແນນວ່າຮຽນເຮັດຫັ້ນນະ ແຕ່ຂ້ອຍນີ້ຍອມແລ້ວ ຂ້ອຍບໍ່ໄຫວ ບໍ່ເປັນແທ້ໆ ເຮັດແນວໃດກໍບໍ່ເປັນຂ້ອຍນະ. ໂອ້ ອັນນີ້ຄືແລ້ວແລ້ວນີ້ເນາະ. ເອີ ສານເຊື່ອມັນນັ້ນແຫຼະ. ເຂົາເຈົ້າຮ້ອງມວຍບໍ່ນີ້ນະ? ມວຍ. ຫວດຊິແບບໜຶ່ງພີ່ນ້ອງເອີຍເນາະ ແໜ້ນໜາຂະໜາດໃດນີ້ພີ່ນ້ອງເອີຍເນາະ. ຄົນຂາດແໜ້ນໄດ້ 7-8 ປີ ຢູ່ໄດ້ 7-8 ປີພຸ້ນເນາະ ເພາະວ່າມັນມີແຕ່ຕິວເລີຍໄດ໋ ລາວເຮັດພີ່ນ້ອງ. ເປັນກໍຮອດ 10 ປີພຸ້ນແຫຼະ. ໂອ້ໂຫ ພີ່ນ້ອງເອີຍເນາະ. ເຈົ້າ ອັນເຈົ້າສານຊະນີ້ບໍ່? ບໍ່ແມ່ນ ບໍ່ແມ່ນຕິ? ເຊື່ອນັ້ນແຫຼະ. ເອີ ໜ່ວຍເທົ່າໃດນີ້ອ້າຍ? ແສນປາຍໜຶ່ງ ແສນປາຍ 150,000 ກີບ. ໂອ້ຍ ມັນພໍໃຊ້ແລ້ວພີ່ນ້ອງເອີຍເນາະ. ໃຊ້ກໍພໍໃຊ້ ກຸ້ມຫຼາຍປີ ຊື້ເທື່ອດຽວແຫຼະ. ເຮັດບໍ່ທັນ ເຂົາຍັດແຊວໆ ໃຜກໍຈອງ ໃຜກໍ ອັນນີ້ໄດ໋. ເອີ ເຫັນບໍ່ ມີອາຊີບໄດ໋ນ້ອງນາງເອີຍເນາະ. ເຈົ້າບໍ່ເອົາ ເຈົ້ານະ ເອົາໂລດແຫຼະ ເຂົາວ່າ. ລາຍລາວກໍເຮັດຄັກຢູ່ເດ້ພີ່ນ້ອງ ເຫັນບໍ່ ລາຍຂ້າງໃນນະ ເປັນແບບນີ້ເລີຍເນາະ. ໂອ້ ຄັກໆ ລາຍຕັ້ງກັບລາຍຢືນເນາະ. ແບບວ່າຂ້າງນອກນີ້ລາຍນອນເນາະ. ອັນນີ້ຢືນໂຕນີ້ເນາະ. ລາຍນອນ ລາຍຂັດທຳມະດາ. ອໍ ອັນນີ້ຂັດທຳມະດາໂຕນ້ອງເນາະ. ຂັດທຳມະດາ. ເອີ ແບບນີ້ພີ່ນ້ອງເອີຍເນາະ. ເອົາເຂົ້າໃສ່ນີ້ເຕັມນີ້ ໂອ້ ສ່ຳຊິກິນນະເນາະ. ໄປຊະພີ່ນ້ອງເອີຍເນາະ ປະມານນີ້ເນາະ. ແຊບບໍ່? ແຊບ ແຊບ. ພາສາລາວເທິງວ່າແນວໃດແຊບ? ແອມ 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 ແອມບໍ່? ແອມເລິກບໍ່? ຮະ? ໂດຍ. ເອີ ຄືບໍ່ໃຫ້ນ້ອງນາງກິນແດ່? ບໍ່ກິນບໍ່ນາ? ເປັນຫວັດບໍ່? ບໍ່ໄດ້ເປັນຫວັດ. ຮະ? ບໍ່ຢາກກິນ. ບໍ່ຢາກກິນເນາະ ບໍ່ແມ່ນເດັກນ້ອຍແລ້ວເນາະ. ເອີ ເອົາໃຫ້ເດັກນ້ອຍກິນເນາະ ຜູ້ໃຫຍ່ບໍ່ກິນເນາະ. ໄປຊະພີ່ນ້ອງ ໄປຫາອັນທາງນ້ອງຄຳເພິ່ນອີກເທື່ອໜຶ່ງກ່ອນພີ່ນ້ອງເອີຍເນາະ. ເຮືອນເພິ່ນນີ້ກະລໍແຕ່ມຸງກັບແອ້ມພີ່ນ້ອງເນາະ ແລ້ວກະໃສ່ວົງບານເນາະ ບານປະຕູພີ່ນ້ອງ ບັນໄດ ບັນໄດທາງຂຶ້ນພີ່ນ້ອງເອີຍເນາະ ກະຄືຈົບບໍລິບູນພີ່ນ້ອງເນາະ. ສຸກແລ້ວບໍ່ເຂົ້າ? ສຸກແລ້ວ. ສຸກແລ້ວເນາະ. ໂດຍ. ເອີ ເຂົ້າໃໝ່ບໍ່? ໂດຍ ເຂົ້າ ຫຶ? ເຂົ້າອ້າຍລຸງໜວດຫັ້ນເດ ຍັງບໍ່ໄດ້ກິນ. ເອົ້າ ເຂົ້າອ້າຍລຸງໜວດຍັງບໍ່ໄດ້ເບິດບໍ່? ໂດຍ ຍັງໜ້ອຍໜຶ່ງເບິດແລ້ວ. ອໍ ຍັງເຫຼືອຢູ່ບໍ່ຫຼາຍ. ໂດຍ. ໂອ້ ສະແດງວ່າໄດ້ດົນຢູ່ເນາະ ກິນເນາະ. ໂດຍ. ຖືວ່າໂອເຄຢູ່ເດ້ພີ່ນ້ອງເນາະ. ໂດຍ ຍັງບໍ່ຫຼາຍ. ພໍດີແບບອ້າຍມາໃຫ້ແລ້ວເດ້ ກໍເລີຍກິນຕໍ່ເຂົ້າໂຕນັ້ນແຫຼະ. ໂອ້ ແຕ່ກໍມັນກໍຊິໝົດແຫຼະ. ດົນຢູ່ດອກ ບໍ່ແມ່ນເປັນເດືອນ ເດືອນປາຍ ເດືອນປາຍພຸ້ນເດ້ ເຂົ້າເນາະ. ໂດຍ. ຕັ້ງແຕ່ລຸງໜວດເອົາມາໃຫ້ຮອບແລກພຸ້ນເນາະ. ໂດຍ. ຜ່ານມາເປັນເດືອນ ເດືອນປາຍແລ້ວເນາະ. ໂດຍ. ກໍຫາກໍຊິເບິດເນາະ. ໂດຍ. ກໍຖືວ່າປະຢັດຢູ່ໄດ໋ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ກໍຂໍໂຕແລ້ວເດີພີ່ນ້ອງ ກໍເນາະ ທາງຊ່າງເພິ່ນກໍອອກໄປຊື້ເຫຼັກຕະປອກຕະປູ ກໍຍັງບໍ່ເຫັນເຂົ້າມາຢູ່ພີ່ນ້ອງເອີຍເນາະ. ໂດຍ. ສົງໄສເມືອກິນເຂົ້າຢູ່ເຮືອນເລີຍບໍ່ຈັກ. ກິນເຂົ້າແລ້ວເຂົາກໍອອກໄປ. ບໍ່ ກິນ ຈັກແລະອາຫານມັນບໍ່ແຊບ ບໍ່ມີ. ກິນເຂົ້າແລ້ວເພິ່ນອອກໄປບໍ່? ໂດຍ. ສະແດງວ່າກິນເຂົ້າບໍ່ແລ້ວ ອອກໄປກິນຢູ່ພຸ້ນອີກນີ້ເນາະ. ໂດຍ ຢ້ານບໍ່ອີ່ມ. ໂອເຄເດີພີ່ນ້ອງເດີ ໂດຍ ຂອບມຸກຂອບໃຈຫຼາຍໆ ຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ຂອບຄຸນ ໂດຍ ຜູ້ໃຫຍ່ໃຈດີເນາະ ທີ່ຊົດຊ່ວຍນ້ອງຄຳເພິ່ນມາເນາະ. ໂດຍ ຂອບໃຈຫຼາຍໆເດີເນາະ. ໂດຍ. ໄປພີ່ນ້ອງເອີຍເນາະ ເອົາ ປະມານນີ້ພີ່ນ້ອງເນາະ. ມື້ນີ້ອັບເດດເຮືອນນ້ອງຄຳໃຫ້ເບິ່ງ ທາງຊ່າງເພິ່ນກໍຕິດລູກຕິ່ງແລ້ວພີ່ນ້ອງເອີຍເນາະ. ພົບພໍ້ກັນຄລິບໜ້າເດີ ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ ຝາກກົດໄລກົດແຊໃຫ້ເດີ.